ສະບາຍດີລູກຄ້າໝົດທຸກທ່ານເນາະ, ມື້ນີ້ທາງຢູລາລາອອນລາຍຊັອບປິງຂອງພວກເຮົາຈະມາຣີວິວສິນຄ້າເອົາມາໃໝ່ເນາະ, ກໍຄືຕະກຽງໂຄມໄຟເນາະ, ເຊິ່ງສາມາດສາກໄຟໄດ້ ລາຄາພຽງແຕ່ 199,000 ກີບເນາະ. ອັນນີ້ມັນມີຮອຍແຕກ ເພາະວ່າເຮົາຊື້ມາດົນເທື່ອລະ ເອົາມາລອງເບິ່ງເນາະ, ມາລອງເບິ່ງແລ້ວມາແຂວນໄວ້ໜ້າບ້ານ ແລ້ວລົມພັດແລ້ວມັນຕົກ ຕົກສູງເຕີບເລີຍເນາະ, ປະມານ 2 ແມັດປາຍ. ແຕ່ວ່າກໍຍັງບໍ່ເຖິງຂັ້ນມຸ່ນເນາະ, ມັນຈະແຕກລາວໆໜ້ອຍໜຶ່ງ. ຖືວ່າອັນນີ້ສະແດງໃຫ້ເຫັນເຖິງຄວາມທົນທານຂອງມັນເນາະ. ຂໍ້ດີຂອງຕະກຽງໂຄມໄຟນີ້ ໜຶ່ງກໍຄືເຮົາສາມາດໃຊ້ເປັນໄຟສຸກເສີນເນາະ ໃນຍາມໄຟດອກໄຟດັບ. ສອງ ສາມາດເອົາໄປຂາຍເລກຂາຍເບີຕາມແຄມທາງໄດ້ເນາະ, ບ່ອນມືດໆ ຫຼືວ່າເອົາ ແລ້ວກະສາມາດໃຊ້ໄດ້ຕາມຄວາມຕ້ອງການເລີຍເນາະ. ແຕ່ວ່າບໍ່ແນະນຳເອົາໄປກ້ານກົບກ້ານຂຽດ ຫຼືວ່າເອົາໄປ ແນະນຳ ຫຼືວ່າເອົາໄປກ້ານກົບກ້ານຂຽດກໍໄດ້, ເຮົາກໍຕ້ອງມັດໃສ່ເຊືອກຫຍັງໄວ້ເນາະ, ກໍໄດ້ຄືກັນ, ກໍແລ້ວແຕ່ດອກ ແລ້ວແຕ່ສະດວກ. ສັງເກດເບິ່ງໂຕນີ້ ມັນຈະມີເຄື່ອງໝາຍວ່າພາສເນາະ, ເປັນສະຕິກເກີໂຕນີ້ນີ້ ໝາຍເຖິງວ່າມັນຜ່ານການກວດສອບຄຸນນະພາບເປັນທີ່ຮຽບຮ້ອຍແລ້ວເນາະ. ໄລຍະເວລາໃນການສາກໄຟກໍຄື 8 ຊົ່ວໂມງ, 8 ຊົ່ວໂມງຈຶ່ງຄ່ອຍເຕັມເນາະ. ແລ້ວບາດນີ້ຄັນເຮົາເປີດແຈ້ງສຸດ, ອັນນີ້ເປີດກໍງ່າຍໆເນາະ, ເພາະມັນຈະປັບລະດັບໄດ້ແບບຈັ່ງຊີ້ເລີຍເນາະ, ແບບຄ່ອຍໆຂຶ້ນເລີຍ ແລ້ວກໍຄ່ອຍໆລົງໄດ້. ຄັນເຮົາປັບລະດັບຕ່ຳສຸດເນາະ ມັນຈະກຸ້ມຢູ່ປະມານ 3 ຊົ່ວໂມງ. ຕ່ຳສຸດກໍຄື 100% ເນາະ, ຖ້າຫາກວ່າເຄິ່ງໜຶ່ງນີ້ ມັນຈະເປັນ 50%. ໂຕນີ້ຈະກຸ້ມປະມານ 6 ຊົ່ວໂມງ ຖ້າເຮົາປັບ 50%. ແຕ່ຖ້າກໍລະນີເຮົາຢາກໃຫ້ມັນກຸ້ມດົນເນາະ, ເຮົາກໍປັບໃຫ້ມັນເຫຼືອຕ່ຳສຸດ 10%, 10% ນີ້ຈະກຸ້ມປະມານ 12 ຊົ່ວໂມງເນາະ, ກໍຄືມັນເໝາະສຳລັບເຮົາເອົາໄວ້ຕອນເຮົານອນເນາະ, ນອນໄຮ່ນອນນາ ນອນຫ້ອງ ອີ່ຫຍັງກໍແລ້ວແຕ່ເນາະ, ມັນຈະສາມາດເປັນຕະກຽງໂຄມໄຟໃນຫ້ອງນອນໄດ້ອີກ. ກໍຄືມັນຈະກຸ້ມຮອດຈົນແຈ້ງເລີຍເນາະ, 12 ຊົ່ວໂມງຈຶ່ງຄ່ອຍເບິດ. ກໍຖືວ່າເປັນຂໍ້ດີຂອງມັນ. ກໍລະນີເຮົາໄປຂາຍເຄື່ອງຂາຍຂອງຢູ່ແຄມທາງ ກໍແນະນຳໃຊ້ເຄິ່ງໜຶ່ງກໍພໍແລ້ວເນາະ, ເຄິ່ງໜຶ່ງກໍ 50% ຄວາມແຈ້ງຂອງມັນນີ້ ກໍຖືວ່າກຸ້ມໄດ້ 6 ຊົ່ວໂມງ. ອັນນີ້ຂ້ອຍເອົາມາລອງເບິ່ງເນາະ, ປະມານໄດ້ເດືອນໜຶ່ງລະ, ຖືວ່າໂອເຄໄດ້ ບໍ່ໄດ້ມີບັນຫາຫຍັງ. ແລ້ວກະເວລາໄຟເບິດກໍບໍ່ໄດ້ຫຍຸ້ງຍາກເນາະ, ກໍຄືເອົາສາຍສຽບໂທລະສັບເຮົານັ້ນເນາະ, ສາຍສາກໂທລະສັບຫັ້ນມາຊຸບໃສ່ນີ້ ແລ້ວກໍສາກຕາມປົກກະຕິເລີຍ. ເພາະວ່າເພິ່ນຈະແຖມໃຫ້ເນາະ, ແຖມເປັນສາຍໃຫ້, ແຕ່ວ່າມັນຈະບໍ່ມີຫົວສາກ, ມີແຕ່ສາຍນ້ອຍໆຊື່ໆ. ດີແທ້ເຮົາເອົາສາຍສາກໂທລະສັບເຮົາຊຸບໃສ່ເລີຍເນາະ, ມັນຈະເປັນຮູແບບຊີ້ເລີຍ. ຖືວ່າສະດວກສະບາຍ. ອັນນີ້ກໍສາມາດຫັນອອກໄດ້ ຄັນບໍ່ມັກອັນນີ້ເນາະ. ອັນນີ້ເອົາໄວ້ຫ້ອຍໄວ້ຫຍັງ ໄວ້ຫິ້ວ ແລ້ວແຕ່ເນາະ. ຄືຕົວຢ່າງຢາກຫິ້ວຈັ່ງຊີ້ກໍໄດ້ ຫິ້ວ ຫຼືວ່າຊິເອົາບິດລົງຊີ້ກໍໄດ້ເນາະ, ເອົາໄວ້ໜ້າຮ້ານຕ່າງໆເນາະ ເພື່ອຄວາມສະດວກໃນການພົກພາ. ໂອເຄ ດຽວເຮົາຈະລອງມອດໄຟໃຫ້ເບິ່ງເນາະ, ແລ້ວຊິລອງສາທິດໃຫ້ເບິ່ງ. ເນາະ ນີ້ເປີດແລ້ວ. ອັນນີ້ແມ່ນ 10% ຄວາມແຈ້ງ 10% ປຶບ ເພີ່ມຂຶ້ນ. ອັນນີ້ 50% ແບບຊີ້ເລີຍ, ຄວາມແຈ້ງ 50% 100% ກໍບິດຈ້ຳເລີຍ, ບິດໂຕນີ້ຈ້ຳ. 100% ແລ້ວນີ້ ຖືວ່າແຈ້ງເນາະ, ຖືວ່າແຈ້ງເຕີບຢູ່. ອັນນີ້ 10% ນີ້ຕ່ຳສຸດ ກະໂອເຄນີ້, ໂຕນີ້ຕ່ຳສຸດ ໄວ້ເປີດເວລາເຮົານອນເຮົາຫຍັງ ຫຼືວ່າກໍລະນີເຮົາຂາຍເລກຍາມກາງຄ່ຳກາງຄືນ ແລ້ວໄຟມັນເຫຼືອໜ້ອຍຫັ້ນນະ, ເຮົາກໍເປີດໂຕຄ່ອຍກໍໄດ້ເນາະ. ຫຼືວ່າຮ້ານຂາຍເຄື່ອງບໍ ທີ່ວ່າເປັນຮ້ານຂາຍຜັກເນາະ, ຕາມແຄມທາງທີ່ວ່າເຮົາບໍ່ໄດ້ໄປມີເຮືອນຢູ່ຫັ້ນນະ ແບບເຮົາຕ້ອງໄດ້ມ້ຽນເຄື່ອງມ້ຽນຂອງ ແບບ ຫຼືວ່າເຮົາຍູ້ລໍ້ໄປຂາຍຊີ້ນະ ນີ້ກໍໄດ້ເນາະ ເຮົາແນະນຳເລີຍໂຕນີ້ ລາຄາ 199,000 ກີບ ອັນນີ້ຄ່າສົ່ງແມ່ນຟຣີທຸກຢ່າງເລີຍເນາະ ໂດຍແລ້ວເຮົາຮັບປະກັນອີກ ກໍຄື ຊື້ໄປແລ້ວເດືອນໜຶ່ງແລ້ວມັນມີບັນຫາໃດໜຶ່ງເນາະ ແຕ່ວ່າບໍ່ແມ່ນອັນລູກຄ້າເອົາໄປເຮັດເພ ຫຼືວ່າເຮັດຕົກເຮ່ຍເສຍຫາຍລະເອົາມາປ່ຽນ ອັນນີ້ບໍ່ໄດ້ເນາະ ຖ້າກໍລະນີມັນເປັນບັນຫາທາງດ້ານເທັກນິກຫັ້ນ ທາງເຮົາຈະຮັບຄືນເນາະ ຮັບຄືນ ຫຼືວ່າຊິປ່ຽນໃໝ່ກໍໄດ້ ໂດຍອັນນີ້ຖືວ່າເປັນການຮັບປະກັນຂອງທາງຮ້ານເຮົາ. ດຽວເຮົາຈະໄປລອງສາທິດເບິ່ງຢູ່ຮ້ານຂາຍຜັກຕົວຈິງເລີຍເນາະ ແລ້ວເຮົາຈະເອົາຮູບລົງກ້ອງຄອມເມັນໃຫ້ທ່ານຜູ້ຊົມໄດ້ປຽບທຽບເບິ່ງເນາະ ຄວາມແຈ້ງຂອງມັນວ່າມັນແຈ້ງສ່ຳໃດ. ໂອເຄ ສຸດທ້າຍນີ້ກໍຂໍຝາກລູກຄ້າທຸກທ່ານເນາະ ກົດໄລ ກົດແຊ ແລ້ວກະຊ່ວຍສະໜັບສະໜູນສິນຄ້າຂອງພວກເຮົາເນາະ ໂດຍເພາະວ່າສິນຄ້າຂອງພວກເຮົານີ້ຄຸນນະພາບອີ່ຫຼີ ເພາະວ່າເຮົາໄດ້ທົດລອງດ້ວຍຕົນເອງແລ້ວ ຢ່າງຕ່ຳເດືອນໜຶ່ງເນາະ ເດືອນໜຶ່ງຫາປີໜຶ່ງ ເພາະວ່າທາງຮ້ານເຮົາຈະມອບແຕ່ສິນຄ້າດີໆມາໃຫ້ລູກຄ້າເນາະ. ກໍຄືບໍ່ແປກໃຈວ່າເປັນຫຍັງເພຈຂ້ອຍຈຶ່ງອັນມີສິນຄ້າໜ້ອຍເນາະ ເພາະວ່າເຮົາຄັດສິນຄ້າມາແບບເອົາຄຸນນະພາບອີ່ຫຼີເນາະ ເຮົາຈະບໍ່ເນັ້ນປະລິມານ ເຮົາຈະເນັ້ນຄຸນນະພາບ. ໂຕໃດທີ່ເຮົາມາລອງແລ້ວມັນບໍ່ດີ ມັນບໍ່ເວີກ ບໍ່ຫຍັງ ເຮົາກໍຄັດຖິ້ມເນາະ. ບາງອັນ ຄືຕົວຢ່າງລູກຄ້ານີ້ໄປຊື້ເຄື່ອງອອນລາຍນີ້ ສ່ວນຫຼາຍຄັນຖືກຂອງບໍ່ດີນີ້ກໍຄືເສຍເງິນຟຣີເນາະ ແຕ່ວ່າທາງເຮົານີ້ບໍ່ໃຫ້ເສຍເງິນຟຣີ ສາມາດສົ່ງເງິນຄືນໄດ້ພາຍໃນ 7 ມື້ເນາະ ຖ້າຫາກວ່າກໍລະນີຊື້ໄປ ແຕ່ວ່າເຮົາຮັບປະກັນ ຫຼືວ່າເດືອນໜຶ່ງກໍໄດ້ເນາະ ເອົາແລ້ວແຕ່ ຖ້າຫາກວ່າບໍ່ຖືກໃຈສິນຄ້າອີ່ຫຼີເນາະ ແຕ່ວ່າໂດຍ